ມາ ໜ້າປາເຄິ່ງ ຈົກຂຶ້ນ ເຄິ່ງ ໂອ້ ໂຕລະໂລ. ປາດຸກພັນແດ່ນີ້ ໂທ້ໆໆ ເຖີ ຈັບເບັດມາ ລ້າງ ມັນຕ້ອງເປັນສີນີ້ເດ້ປາ ບໍ່ ມັນຈືດ ປານີ້ສີຈືດ ກົດວ່າ ໂຕແດງຫັ້ນນາ ໄປຫາປາມາ ໃສ່ເບັດ ປາເຄິງ ປາເຄິງ ປາດຸກພັນ ຄົບຊຸດ ປາດຸກ ມາຫຼາຍແທ້ ເອົາໄວ້ໜຶ້ງເດີ ໂຕອັນນັ້ນເດີ ໂຕມັນຕຸຍມັນນັ້ນນະ ປາດຸກພັນສີ່ຫ້າໂຕເດີ. ປານ້ຳຂອງ ປານ້ຳຂອງ ປາກົດ ປາດຸກ ປາເຄິງ ກໍຂາຍພຸ້ນລະ ເຖິງບ້ານພຸ້ນລະ. ໂຕນີ້ໂລປາຍພຸ້ນເດ້ນີ້ ບໍ່ແມ່ນ ແມ່ນ ໂຕນີ້ນະ. ລ້າງໃສ່ກັນ ຂາຍຕະຫຼາດພຸ້ນ. ພາເມຍເມືອຂາຍປາ ນ້ຳຂອງກໍຂຸ້ນ ນ້ຳລົງຫຼາຍແລ້ວ. ມື້ນີ້ວັນທີ 24 ນ້ຳຂອງລົງເປັນປົກກະຕິ ບໍ່ມີໂຄດມີຂອນແລ້ວ. ໄດ້ປາມື້ເຊົ້ານີ້ ປາເຄິງກະໂລປາຍ ໄດ້ລວມກັນໄດ້ 2 ໂລ. ຂາຍພຸ້ນໄດ້ລາຄາ ແລ້ວກໍຊື້ນ້ຳມູກນ້ຳມັນມາໃສ່ເຮືອແດ່. ຂາຍປາລະ ຊິເມືອລະ. ໄປດິລະ ມາຫາກັນຈັກໂມງ? ຊື້ເຄື່ອງເຂົ້າໂຮງຮຽນໃຫ້ໂຊກຸນ. ໂອ້ ຖືກໃຈບັກກຸນແລ້ວເນາະ. 990,000 ອັນໃດ? ເຄື່ອງມັນ ເຄື່ອງ ມື້ອື່ນໄດ້ມາໄປໂຮງຮຽນອີກ. ເດ້ ເດ້ ຊື້ ໂອ້ ເອົາເສື້ອຂາວຕື່ມບໍ່? ນອນຫາບໍ່ຕື່ນ ຕື່ນລົດແລ້ວໃຜຖືມາເກົ້າຫຼຽວ ຊື້ສາຍສາກ. ມັນຈະໂຊກດີເນາະ ປາໂລ 3 ຂີດ ປາເຄິງ ໂລດຽວ ໂຕດຽວ ໂຕດຽວ 140,000 140,000 ໂຕດຽວ 140,000 ຕ້ອງຂຶ້ນບໍ່? ໂອ້ 240,000 ຂຶ້ນກະຍາກ ນ້ຳລົງກະຍາກເດ້ ດອນຊິງຊູ ໄອ້ລຸຍ ເອົາເຮືອເຂົ້າບໍ່ໄດ້ນີ້ ຕົມ. ພາໂຊກຸນໄປຊື້ເຄື່ອງນັກຮຽນ ຂາຍປາ. ເຮືອເຫຼັ້ມນີ້ຊິອອກບໍ່ໄດ້ແລ້ວນີ້ ຈັກໜ້ອຍ. ອອກໄປຂາຍປາແລ້ວ ຮັບໂຊກຸນ ລຸງເພິ່ນ ລຸງໂຈ້ເພິ່ນພາໄປຊື້ເຄື່ອງ. ໄດ້ຫຍັງແດ່ລູກ? ໄດ້ຄົບ ຄົບ ໄດ້ຊື້ໃໝ່ເລື້ອຍໆ ໂຕອ້ວນເນາະ ແຕ່ລະປີໄດ້ຊື້ໃໝ່ຢູ່ຕະຫຼອດ. ກະເປົາ ກະເປົາ ແລ້ວຫຍັງ? ເສື້ອ ເສື້ອຈັກໂຕ? ໂຕເກົ່າມັນນຸ່ງໄດ້ຢູ່ ໂສ້ງອັນນຸ່ງບໍ່ໄດ້ລະ ໂສ້ງສອງຜືນ ຍັງເສື້ອສາຍແອວ ແລ້ວກໍໄວ້ເສຍຄ່າໂຮງຮຽນ ຂາຍປາມາ ໄດ້ກິນຫຍັງເຮົາ? ກິນບັກເຜັດນີ້ຫວາ ຂາຍປາມາ ເລີຍໄປເອົາປາດຸກຄັງ ອັນນີ້ອາຫານໄກ່ ອັນນີ້ນະ 20 ພັນຊະບໍ່? ບໍ່ແມ່ນຕິ? 40 ພັນ 40 ພັນ ບໍ່ໄດ້ເອົາເງິນໃຫ້ລູກແທ້ໆ ເງິນໃຫ້ລຸງໂຈ້ແທ້ໆ ໃຫ້ເພິ່ນຊື້ມາໃຫ້ ລືມ. ຂາຍປາມາໄດ້ກິນແຕ່ບັກເຜັດ. ສົ່ງຈັກຜືນ? ສອງ ສອງແມ່ນບໍ່? ໄວ້ປົ່ນໃສ່ຫຍັງ ມີລູກຊື້ມາໃຫ້ນີ້ ເຂົ້າຈີ່ນີ້ ເຂົ້າຈີ່ນ້ຳນົມ. ເກີບມັນພໍດີບໍ່ສຸກອັນນັ້ນ. ໂອ້ ຢ້ານໃສ່ຖີບບໍ່ພໍດີ ຄົບແລ້ວແມ່ນບໍ່? ອີ່ພໍ່ໃສ່ບໍ່ໄດ້ດອກ ລົມປຶດ ເບີ 44 ເລີຍ. ລອງຊຸບເບິ່ງ ຕົວນັ້ນຍັງບໍ່ໄດ້ໃສ່ຖີບເນາະ.